ບາຍດີເນາະ ມື້ນີ້ກໍມາເອົາປູນ ມາຕັ້ງປູນຢູ່ນ້ຳອ້ອຍເນາະ. ພໍດີວ່າບໍ່ເຄີຍມາເດ້ ມາຄັ້ງແລກເນາະ ຍັງບໍ່ຮູ້ຫຍັງ ອີໂໜອີເໜຫຍັງເລີຍ. ມີບິນຕົວນີ້ເດ້ ດຽວຈະເອົາໄປເບິ່ງວ່າມັນເຂົ້າ ຈະໄດ້ເຂົ້າຫ້ອງໄດ້. ຊິມານ້ຳໝໍ້ນີ້ກໍ ໂອ້ ໃຫຍ່ອະລັງການຂະໜາດເນາະ ສູງ. ມີເບີ 1 ເບີ 2 ເບີ 3 ແລ້ວກໍເບີ 4 ເນາະ. ຂອງເຮົາໜ້າຈະເປັນ 425 ຈະເປັນຕົວນີ້ເນາະ 425. ເຂົ້າປະຕູທີ 3 ເນາະ ເບີ 3. ໂອ້ ກໍສະບາຍດີ ລົດລາກນີ້ກໍແຖວນີ້ກໍມີແຕ່ເຂົ້າປະຕູເບີ 3 ໝົດເນາະ. ໂອ້ ສາວງາມໆ. ກັບໄປທີ່ລົດກັນ. ອັນນີ້ກໍໄດ້ເອົາອັນ 54 ຕົ້ນ. 54 ຕົ້ນເນາະມື້ນີ້ ແລ້ວກໍເອົາລົດອັນຮາວໂວເນາະ ຮາວໂວແຮງມ້າ 480 ນະ. ໂອ້ຍ ຕອນນີ້ກໍເວລາ 11 ໂມງແລ້ວເນາະ ລົດເຮົາເປັນຄັນສຸດທ້າຍ. ຕອນອັນ 8 ໂມງຫັ້ນເນາະ ເຮົາກໍໄດ້ມາເຂົ້າຢູ່ນີ້ເທື່ອໜຶ່ງແລ້ວ ແຕ່ວ່າບິນບໍ່ຖືກເນາະ ບິນຖືກແລ້ວ ແຕ່ວ່ານ້ຳໜັກເກີນເນາະ. ຫົວໜ້າເຂົາສັ່ງ 54 ຕົ້ນ ແຕ່ວ່າຢູ່ອັນບໍລິສັດນີ້ເຂົາບໍ່ໃສ່ໃຫ້ເນາະ ເພາະວ່າໃສ່ບໍ່ໄດ້ ຊິໄດ້ໄປປ່ຽນບິນໃໝ່ ສຳຄັນ ໄດ້ໄປປ່ຽນບິນໃໝ່ ແລ້ວກໍເອົາ 48 ຕົ້ນເນາະ. ດຽວນີ້ກຳມະກອນກໍເມື່ອຍເດ້ ຈົ່ມແຮງດຽວນີ້ ເຂົາບໍ່ຢາກໃສ່ແລ້ວດຽວນີ້ນະ. ກ່ອນກໍເປັນຄົນຈີນເນາະ. ຂຶ້ນມາເທິງພີ້ລະ ເປັນສາຍພານເນາະ. ມັນບໍ່ໃສ່ເປົາໃນນີ້ມັນໃສ່ງ່າຍເນາະ ແຕ່ດຽວນີ້ ຕອນນີ້ທີ່ກຳມະກອນຈົ່ມຫຼາຍນີ້ແມ່ນຊິໄດ້ໃສ່ເປົາໂຕນີ້ ຍັງບໍ່ເຫັນ ຊິໄດ້ໃສ່ເປົາໂຕນີ້ເນາະ ຈະໄດ້ຕັ້ງດີໆເລີຍ ກຳມະກອນກໍເມື່ອຍເດ້. ກຳລັງແປງຢູ່ ປູເປົາຢູ່. ໂອ້ ໜາວແຮງແລ້ວດຽວນີ້ເນາະ ໜາວແຮງ. ທັງໝົດແມ່ນ ຕິດຕັ້ງນີ້ແມ່ນ 960 ເປົາ ໃສ່ໄປໝົດ 425 ຍັງ 494 ເປົາ. ໃສ່ໄດ້ເຄິ່ງໜຶ່ງແລ້ວເນາະ ຍັງແຖວເທິງແລ້ວກໍແລ້ວແລ້ວ. ມື້ນີ້ກໍບໍ່ໄດ້ກັບເນາະ ມື້ນີ້ເດິກແລ້ວກໍນອນຢູ່ທາງນອກ ຍັງແຕ່ເຮົາຄັນດຽວ ຄັນສຸດທ້າຍ.